ສະບາຍດີຊາວເນັດທຸກທ່ານເນາະ, ພົບກັບຂ້ອຍ ຄອນສະຫວັນ ໄອທີສາລະ. ມື້ນີ້ຂ້ອຍຈະມາແນະນຳວິທີການຈັດອັນດັບທີ ການຈັດອັນດັບທີຂອງນັກຮຽນ. ສົມມຸດວ່າເຮົາເປັນຄູປະຈຳຫ້ອງ ຢາກຈັດອັນດັບທີນັກຮຽນ. ໂດຍສະເພາະມາໃນຄລິບນີ້ ຂ້ອຍຈະມາແນະນຳວິທີການຈັດໂດຍທີ່ວ່າພິຈາລະນາຕາມວິຊາໄດ້ວິຊາຕົກເນາະ ໂຕນີ້ເນາະ. ຄລິບກ່ອນນັ້ນຂ້ອຍໄດ້ບອກ ໄດ້ແນະນຳວິທີການຈັດອັນດັບທີແບບບໍ່ໄລ່ວິຊາໄດ້ວິຊາຕົກ, ເຊິ່ງເຮົາຈະໄດ້ໃສ່ສູດແຣງເຂົ້າໄປໃນນັ້ນໄດ້ເນາະ. ແຕ່ວ່າຖ້າເຮົາຊິໄລ່ວິຊາໄດ້ວິຊາຕົກ ແລ້ວແມ່ນເຮົາຈະໃສ່ສູດແຣງຫັ້ນບໍ່ໄດ້, ເຮົາຈະມາໃສ່ວິທີການທີ່ຈະມາແນະນຳໃນມື້ນີ້ນີ້ເນາະ. ເຊິ່ງວິທີການໄລ່ແບບນີ້ ເຮົາຈະມາເຮັດຕາມຂັ້ນຕອນດັ່ງນີ້ເນາະ. ທຳອິດ ກ່ອນອື່ນໝົດ ເຮົາຕ້ອງມາໄລ່ວິຊາໄດ້ວິຊາຕົກຂອງນັກຮຽນກ່ອນເນາະ ເພື່ອຈະມາເປັນບ່ອນອີງໃນການຈັດອັນດັບທີເນາະ. ກ່ອນອື່ນໝົດ ເຮົາມາຄລິກທີ່ຈຳນວນວິຊາຕົກນີ້ເນາະ. ຕົວຢ່າງວ່າໃນຫ້ອງຈຳນວນວິຊາຕົກ ເຮົາພິມຄຳວ່າເທົ່າກັບ ແລ້ວກໍ COUNTIF ໃສ່ສູດ COUNTIF ເນາະ COUNTIF COUNTIF. ເຫັນແບບນີ້ແລ້ວ ດັບເບິນຄລິກເຂົ້າໄປ ແລ້ວມັນຈະເປີດວົງເລັບໃຫ້ເຮົາ ແລ້ວເຮົາມາລາກ COUNTIF ນັບຕັ້ງແຕ່ ຈະ COUNTIF ຕັ້ງແຕ່ໃສມາຮອດໃສ ກໍຕັ້ງແຕ່ຈຳນວນວິຊາ ວິຊາພາສາລາວ ວິຊາທຳອິດ ຈົນຮອດວິຊາສຸດທ້າຍ ກໍຄືວິຊາ ICT ນີ້ເນາະ. ບໍ່ຕ້ອງລາກໄປຮອດຄະແນນລວມເດີ ບໍ່ຕ້ອງມາຮອດພີ້ເດີ ໃຫ້ມັນຮອດພີ້ ໃຫ້ມັນຮອດ ICT ແລ້ວກໍວາງມືເນາະ. ເຊິ່ງແຖວນີ້ ໃນວົງທີ່ເຮົາໄຮໄລຢູ່ນີ້ແມ່ນ ເຮົາຕ້ອງການຈະນັບວິຊາທີ່ເຮົາຕົກມັນມີຈັກວິຊາເນາະ. ເຊິ່ງວິຊາທີ່ເຮົາຕົກໂດຍທົ່ວໄປ ດຽວນີ້ເກນຂອງຄະແນນຂອງຄົນລາວເຮົານີ້ເນາະ ນັກຮຽນລາວນີ້ ເຮົາຈະວັດເກນທີ່ຕ່ຳຈາກ 5 ລົງໄປເນາະ ກໍຄືຄະແນນ 4 ລົງໄປກໍຄືຕົກເນາະ, 5 ຂຶ້ນໄປກໍຖືວ່າໄດ້ເນາະ, 5 ເຖິງ 10 ຄະແນນສູງສຸດ 10 ຄະແນນຕ່ຳສຸດ 0 ເນາະ. ສະນັ້ນ 5 ນີ້ຈະເປັນຕັ້ງແຕ່ໄດ້ຂຶ້ນໄປເນາະ. ສະນັ້ນບ່ອນນີ້ສູດຂອງເຮົາກໍຈະຕ້ອງແມ່ນ ຄລິກຊະນີ້ແລ້ວ ເຮົາຢ່າລືມໃສ່ເຄື່ອງໝາຍຈຸດກ່ອນເນາະ, ໃສ່ເຄື່ອງໝາຍຈຸດແລ້ວເປີດວົງຢືມ ເປີດວົງຢືມເນາະ. ບ່ອນນີ້ເຮົາເປີດວົງຢືມ ຫຼືວ່າແຂ້ວໜູສອງອັນເນາະ, ແຂ້ວໜູແລ້ວເຮົາມາພິມວ່າຈະໃສ່ໜ້ອຍກວ່າເທົ່າໃດຈຶ່ງໄລ່ວ່າຕົກ, ໜ້ອຍກວ່າ 5 ເຮົາກໍໃສ່ຄຳວ່າ ພິມເຄື່ອງໝາຍໜ້ອຍກວ່າ 5 ເນາະ, ໜ້ອຍກວ່າ 5 ແລ້ວໃສ່ເຄື່ອງໝາຍແຂ້ວໜູໃສ່ຄືເກົ່າ ອັດ ແລ້ວກໍອັດວົງເລັບ. ເຊິ່ງບ່ອນນີ້ເນາະ ຄະແນນ 5 ນີ້ບໍ່ສະເໝີໄປເນາະ. ສົມມຸດວ່າເຮົາວາງເກນ ອັນນີ້ແມ່ນຂ້ອຍວາງເກນວ່າຄະແນນ 4 ລົງໄປແລ້ວແມ່ນຕົກ, ສະນັ້ນຂ້ອຍຈະເອົາຄະແນນ 5 ມາໃສ່ນີ້ເນາະ. ກໍລະນີທີ່ຈັດເກຣດເປັນເກຣດ F ເກຣດ A ເກຣດ B ພວກນີ້ມັນກໍຈະຕ່າງໄປເນາະ, ໂຕນັ້ນກໍຈະຕ້ອງໄດ້ວ່າກັນຕື່ມບ່ອນເກນຂອງເຂົາເນາະ ວ່າມັນຈະຕົກຈັກຄະແນນ ຈັກຄະແນນຈຶ່ງຊິຕົກ ແລະ ເລີ່ມແຕ່ຈັກຄະແນນຂຶ້ນໄປແລ້ວຈຶ່ງຊິໄດ້. ອັນນັ້ນແມ່ນເຮົາເອົາເກນໂຕນັ້ນມາໃສ່ຕື່ມເນາະ, ແຕ່ໂຕນີ້ຂ້ອຍມາແນະນຳນີ້ແມ່ນນັບເອົາແຕ່ຄະແນນ 5 ຂຶ້ນໄປເປັນຄະແນນໄດ້ ເສັງໄດ້ເນາະ. ຖ້າ 4 ລົງມາແລ້ວເປັນຄະແນນເສັງຕົກ ເຮົາກໍຈະໃສ່ເຄື່ອງໝາຍໜ້ອຍກວ່າ ແລະ ໜ້ອຍກວ່າ 5 ເນາະ, ແລ້ວກໍອັດວົງຢືມ ແລ້ວກໍອັດວົງເລັບ ແລ້ວກໍກົດເອັນເຕີ. ດຽວນີ້ຖ້າເອົາອັນນີ້ເນາະ, ຖ້າເອົາອັນນີ້ໄດ້ຈຳນວນວິຊາຕົກ 0 ກໍຄືມັນບໍ່ມີວິຊາຕົກເນາະ. ເຮົາກໍລາກສູດໂຕນີ້ລົງມາເລີຍ, ຄລິກໃສ່ຂວາ ແຈຂວານີ້ກໍລາກລົງມາເລີຍເນາະ. ບ່ອນນີ້ສຸດໆ ວາງເບິ່ງເນາະ. ດຽວນີ້ ຖ້າເອົາອັນນີ້ຕົກແປດວິຊາ, ຖ້າເອົາອັນນີ້ຕົກໜຶ່ງ, ຖ້າເອົາອັນນີ້ຕົກຫ້າ ໄປຕາມໂຕນີ້ເນາະ. ອັນນີ້ເປັນຈຳນວນວິຊາທີ່ນັກຮຽນຜູ້ນັ້ນຕົກເນາະ. ຖ້າຢາກໃຫ້ ສົມມຸດວ່າ ຢາກຮູ້ວ່າເທົ່ານີ້ ສົມມຸດເຮົາປ່ຽນຄະແນນນີ້ແລ້ວ ເທົ່າອັນນີ້ຊິຕົກ ຊິມີຄະແນນຕົກບໍ່ ໃນເມື່ອເຮົາວາງສູດໄວ້ແລ້ວ. ຕົວຢ່າງຄະແນນ 5 ຕົວນີ້ ວິຊາພື້ນຖານຂອງທ້າວເກັ່ງທໍເນາະ ຜູ້ທຳອິດ ສົມມຸດຂ້ອຍໃສ່ 4 ລົງໄປ ແລ້ວເບິ່ງມັນຊິຕົກບໍ່. ຄລິກເຂົ້າໄປນີ້ຈະຕົກ 1 ເລີຍເນາະ ປ່ຽນພ້ອມບາດເນາະ ມັນຈະປ່ຽນໃຫ້ເລີຍນະ. ສະນັ້ນເຮົາກັບກ່ອນເນາະ. ເຊິ່ງຕົວນີ້ເປັນວິຊາຕົກ. ຫຼັງຈາກເຮົາໄດ້ຈຳນວນວິຊາຕົກແລ້ວ ເຮົາມາຈັດລຽງບາດນີ້. ການຈັດລຽງອັນດັບທີ່ ໄລ່ທັງວິຊາໄດ້ວິຊາຕົກ ເຮົາກໍຈະຕ້ອງຊອດ ຫຼືວ່າລຽງຂໍ້ມູນຄະແນນສະເລ່ຍນີ້ກ່ອນເນາະ. ຄືທຳອິດເຮົາຕ້ອງມາເຂົ້າຫາຟັງຊັນຟິວເຕີກ່ອນເນາະ. ຄືໃນນີ້ເຮົາຄລິກໃສ່ຫົວແຖວວິຊາຕົວນີ້ແລ້ວ ເຂົ້າໄປທີ່ດາຕ້າ ແທັບດາຕ້າ ແລ້ວເຂົ້າໄປຟິວເຕີ ໃຫ້ມັນມີເຄື່ອງໝາຍຕົວນີ້ອອກມາກ່ອນເນາະ. ຫຼັງຈາກໄດ້ເຄື່ອງໝາຍຕົວນີ້ແລ້ວ ເຮົາກໍມາຄລິກໃສ່ຄະແນນ. ສົມມຸດເຮົາຈະເອົາຈັດລຽງຄະແນນສະເລ່ຍນີ້ກ່ອນ ເອົາຄະແນນສະເລ່ຍເປັນຫຼັກ ເຮົາກໍຕ້ອງຄລິກໃສ່ຫ້ອງສະເລ່ຍ ແລ້ວຊອດ. ເວລາເຮົາຄລິກໃສ່ນີ້ແລ້ວ ມັນຈະມີ sort smallest to largest ກັບ sort largest to smallest ຄືລຽງແຕ່ນ້ອຍຫາໃຫຍ່ ແລະ ລຽງແຕ່ໃຫຍ່ຫານ້ອຍເນາະ. ມີສອງອັນໃຫ້ເຮົາເລືອກ ເຮົາກໍມາເລືອກເອົາ. ສົມມຸດຈະຈັດອັນດັບທີ 1 ໄປຮອດທີສຸດທ້າຍ ກໍຕ້ອງແມ່ນເອົາຄະແນນໃຫຍ່ໄວ້ກ່ອນແມ່ນບໍ່? ສະນັ້ນເຮົາຈະໃຊ້ຄຳວ່າ sort largest to smallest ເນາະ ຄືລຽງແຕ່ໃຫຍ່ຫານ້ອຍ. ຄລິກເຂົ້າໄປ ບາດນີ້ມັນກໍຈະໄດ້ອັນນີ້ຂຶ້ນມາແບບນີ້ເນາະ ມັນກໍຈະເດ້ງຂຶ້ນມາແບບນີ້. ເຊິ່ງອັນນີ້ເປັນຜູ້ທີ່ມີຄະແນນໃຫຍ່ທີ່ສຸດໃນຫ້ອງນີ້ເນາະ ຄືຄະແນນ 7.92 ແລ້ວກໍລຽງລົງມາຕາມລຳດັບເນາະ. ຫຼັງຈາກລຽງຕົວນີ້ແລ້ວ ເພາະວ່າເມື່ອກີ້ເຮົາກຳລັງເວົ້າເຖິງການຈັດອັນດັບທີ່ພິຈາລະນາທັງວິຊາໄດ້ວິຊາຕົກ, ສະນັ້ນເຮົາມາລຽງວິຊາຕົກຄືນບາດນີ້. ຫຼັງຈາກລຽງຕົວນີ້ແລ້ວ ຂັ້ນຕອນທີສອງກໍໄປລຽງວິຊາຕົກ. ສຳລັບວິຊາຕົກນີ້ມັນກົງກັນຂ້າມເນາະ, ເຮົາຕ້ອງລຽງແຕ່ນ້ອຍຫາໃຫຍ່ ບໍ່ແມ່ນໃຫຍ່ຫານ້ອຍເດ້. ເພາະວ່າວິຊາຕົກຫຼາຍນີ້ມັນຈະຕ້ອງຢູ່ອັນດັບທີ່ສຸດທ້າຍເນາະ, ວິຊາຜູ້ໃດຕົກໜ້ອຍ ຫຼືບໍ່ຕົກ ມັນກໍຈະຢູ່ອັນດັບທີ່ກ່ອນເນາະ, ອັນດັບທີໜຶ່ງໄປຕາມລຳດັບເນາະ. ຄືດຽວນີ້ຂ້ອຍຈະລຽງ, ດຽວນີ້ມັນຍັງບໍ່ລຽງໃຫ້ເນາະ. ຄືຕົວຢ່າງແບບນີ້ເນາະ, ນີ້ ເທົ່າອັນນີ້ ດຽວນີ້ຕົກໜຶ່ງວິຊາ ແຕ່ວ່າຄະແນນສະເລ່ຍເທົ່າກັບຜູ້ທີ່ບໍ່ຕົກສອງຄົນນີ້ເນາະ. ຜູ້ນີ້ບໍ່ຕົກຈັກວິຊາ ແຕ່ຄະແນນໜ້ອຍກວ່າຜູ້ນີ້. ຜູ້ທີ່ຄລິກຜູ້ນີ້ເນາະ ຈະໜ້ອຍ ຄະແນນໜ້ອຍກວ່າຜູ້ທີ່ຕົກໜຶ່ງວິຊານີ້. ຄະແນນສະເລ່ຍຜູ້ນີ້ໃຫຍ່ກວ່າ, ສະນັ້ນເຮົາມາລຽງຕົວນີ້ຄືນ. ວິທີລຽງກໍຄືກັນ, ຕົວນີ້ເຮົາຕ້ອງລຽງແຕ່ນ້ອຍຫາໃຫຍ່ smallest to largest ຄລິກເຂົ້າໄປ ແລ້ວມັນກໍຈະລຽງໃຫ້ຄືນ. ບາດນີ້ ຕົວນີ້ກໍຈະ ຫຼັງຈາກນັ້ນເຮົາກໍສາມາດລຽງອັນດັບທີໄດ້ເລີຍບາດນີ້ ເພາະວ່າດຽວນີ້ນີ້ ມັນລຽງໃຫ້ເຮົາລຽບຮ້ອຍແລ້ວເນາະ, ມັນລຽງວິຊາຕົກໃຫ້ເຮົາ 0 ຕໍ່ມາກໍ 1 ຕໍ່ມາກໍ 2 5 8 12 ໄປຕາມລຳດັບເນາະ, ແລ້ວກໍມາລຽງຕາມຄະແນນວິຊາສະເລ່ຍ ຄະແນນສະເລ່ຍເຮົາເນາະ. ແລ້ວຫຼັງຈາກນັ້ນເຮົາກໍມາເລືອກພິມອັນດັບທີໜຶ່ງ, ອັນນີ້ກໍເປັນທີສອງ. ໄດ້ສອງອັນດັບທີແລ້ວ ເຮົາກໍຄລິກ ແລ້ວກໍລາກລົງມາແບບນີ້ ແລ້ວກໍເອົາໄວ້ນີ້ ແລ້ວກໍປ່ອຍມື ແລ້ວກໍຄລິກໃສ່ແຈນີ້ ລາກລົງມາຈົນສຸດ. ອັນນີ້ສະແດງວ່າທາງນີ້ເປັນນາງ ອັນນີ້ເປັນນາງທີ່ອັນດັບທີ 30 ແລ້ວ ຮູ້ແລ້ວເນາະ, ຕົກກໍຫຼາຍກວ່າໝູ່ ຄະແນນສະເລ່ຍກໍໜ້ອຍກວ່າໝູ່. ມາຮອດນີ້ແລ້ວ ແລ້ວບັດນີ້ເຮົາມາພິຈາລະນາຕື່ມອີກ. ໃນວິທີນີ້ມັນຍັງຫຼາຍຂັ້ນຕອນກວ່າວິທີຈັດຊຸດແຣງເນາະ, ຊຸດແຣງນີ້ຈັດບາດດຽວແລ້ວເລີຍ, ແຕ່ຕົວນີ້ເຮົາຍັງມາພິຈາລະນາເບິ່ງວ່າ ຖ້າຄະແນນຜູ້ໃດເທົ່າກັນ ແບບເຮົາລາກລົງມາແບບນີ້ ມັນຈະລຽງແຕ່ໜຶ່ງໄປຮອດອັນດັບທີສຸດທ້າຍເລີຍ, ຕົວໃດທີ່ຄະແນນສ່ຳກັນ ມັນກໍຈະບໍ່ເບິ່ງໃຫ້ເຮົາຫັ້ນນະ. ສະນັ້ນເຮົາມາເບິ່ງເອງເນາະ ວ່າຄະແນນໃດສ່ຳກັນ, ໄລ່ເບິ່ງຕົວເທື່ອລະໂຕເນາະ. ຕ່ມັນກໍງ່າຍກວ່າທີ່ເຮົາຈະໄປພິມຊອກຫາແບບແມນນວນ ແບບໝາຍເອົາເນາະ ຍາກກວ່າເນາະ. ຕົວນີ້ຈະງ່າຍກວ່າ ເຮົາກໍມາໄລ່ເບິ່ງແຕ່ຄະແນນເທົ່າກັນ ຖ້າຄະແນນບໍ່ເທົ່າກັນ ເຮົາກໍໄລ່ໄປເລື້ອຍໆເນາະ ມັນກໍຈະໄວກວ່າເນາະ. ຕົວຢ່າງນີ້ 7.00 ທີ 5 ທີ 6 ທີ 7 ຄະແນນບໍ່ເທົ່າກັນກໍໄປຕິກໆ. ຕົວນີ້ຄະແນນເທົ່າກັນກໍພິມໃຫ້ມັນເທົ່າກັນເນາະ. ອັນດັບທີ 10 ກໍຈະມີສອງຄົນເນາະ. ແລ້ວຢ່າລືມເບິ່ງວິຊາຕົກແດ່ເນາະ ບາງທີຄະແນນເທົ່າກັນ ແຕ່ວິຊາຕົກ ມັນກໍຕ້ອງເອົາໄວ້ທີຫຼັງເນາະ ຜູ້ໃດມີວິຊາຕົກ. ຄືຕົວນີ້ກໍ 17 6.17 ຄະແນນສະເລ່ຍເທົ່າກັນ ກໍຕ້ອງແມ່ນອັນດັບທີ 13 ຄືກັນ. ອັນນີ້ພິມເອົາແມນນວນເອົາເລີຍ. ໂອເຄ ຕໍ່ໄປ ອັນນີ້ບໍ່ເທົ່າ ບໍ່ເທົ່າ ໄປຕິກໆ ໄປຕິກໆ ມາຮອດນີ້ຕົກໜຶ່ງ. ເບິ່ງທາງນີ້ຕົກໜຶ່ງແລ້ວ ມາຮອດຜູ້ທີ່ເສັງຕົກແລ້ວ ບາດນີ້ຕົກໜຶ່ງ ຕົກສອງ ຕົກໜຶ່ງຄືກັນ ຕົກໜຶ່ງຄືກັນ ຄະແນນບໍ່ເທົ່າກັນກໍໄປເລື້ອຍໆ. ແຕ່ຖ້າຄະແນນເທົ່າກັນ ແລ້ວມາພິຈາລະນາເບິ່ງວິຊາຕົກຕື່ມບາດນີ້. ແຕ່ຕົວນີ້ຄະແນນ 2.08 ອັນນີ້ກໍ 2.08 ເທົ່າກັນ ແຕ່ວິຊາຕົກກໍເທົ່າກັນ ສະແດງວ່າອັນນີ້ກໍຕ້ອງຢູ່ໃນອັນດັບທີ່ດຽວກັນເນາະ ກໍເປັນອັນດັບທີ 27 ທັງສອງຄົນເລີຍ ແລ້ວກໍຈະບໍ່ມີອັນດັບທີ 28 ກໍຈະເປັນອັນດັບທີ 29 ອັນດັບທີ 30 ເປັນຜູ້ສຸດທ້າຍ. ຫຼັງຈາກມາຮອດນີ້ແລ້ວເນາະ ອັນນີ້ເຮົາຈະໃຊ້ເປັນເຄື່ອງໝາຍໂຣແມນກໍໄດ້ ໜຶ່ງ ສອງ ສຳລັບອັນດັບທີໜຶ່ງຮອດສາມເນາະ ສາມ ມາຮອດນີ້ ການລຽງ ກໍເຫຼືອແຕ່ເຮົາມາຈັດລຽງໃຫ້ອັນດັບທີຂອງລາຍຊື່ນັກຮຽນນີ້ກັບມາເປັນຄືເກົ່າ ເຮົາກໍມາລຽງແບບນີ້ເນາະ. ເຮົາຄລິກເຂົ້າໄປທີ່ຫ້ອງລຳດັບນີ້ເນາະ ເພື່ອໃຫ້ລຽງລຳດັບຂອງລາຍຊື່ນັກຮຽນແຕ່ 1 ຫາເລກທີ່ສຸດທ້າຍຄືເກົ່າເມື່ອກີ້ເນາະ. ຕອນເລີ່ມຕົ້ນເຮົາກໍຄລິກເຂົ້າໄປທີ່ນີ້ ແລ້ວກໍ Sort A to Z ເນາະ ຄລິກເຂົ້າໄປ. ສຳລັບນັກຮຽນກໍຈະກັບມາຄືເກົ່າ ລາຍຊື່ມັນກໍຈະກັບມາຢູ່ຕຳແໜ່ງເກົ່າ ຕຳແໜ່ງລຳດັບໜຶ່ງໄປຮອດລຳດັບທີ 30 ແລະ ອັນດັບທີມັນກໍຈະນຳໄປຂອງເຈົ້າຂອງມັນແຕ່ລະຄົນນັ້ນເລີຍເນາະ. ຜູ້ໃດໄດ້ອັນດັບທີເທົ່າໃດມັນກໍຈະນຳໄປ ຄືນາງອັນນີ້ໄດ້ອັນດັບທີໜຶ່ງ ຕົວຢ່າງນາງສຸທິດານີ້ໄດ້ອັນດັບທີໜຶ່ງ ມັນກໍຈະໄດ້ເປັນທີໜຶ່ງຄືເກົ່າ. ອັນນີ້ແມ່ນວິທີການຈັດອັນດັບທີໂດຍໄລ່ວິຊາໄດ້ວິຊາຕົກ. ຫວັງວ່າຄລິບນີ້ຈະມີປະໂຫຍດແກ່ທ່ານຜູ້ຊົມບໍ່ຫຼາຍກໍໜ້ອຍເນາະ. ຜິດພາດປະການໃດຂໍໂທດຂໍອະໄພໄວ້ ນະ ທີ່ນີ້. ຖ້າຄລິບນີ້ມີປະໂຫຍດ ກໍຢ່າລືມກົດໄລກົດແຊ ແລະ ກົດຕິດຕາມທາງຊ່ອງພວກເຮົາດ້ວຍເນາະ. ພົບກັນໃໝ່ໃນຄລິບຕໍ່ໄປເນາະ. ສຳລັບຄລິບນີ້ ສະບາຍດີ.